ມື້ນີ້ພີ່ລີຈະພາຄົນເບິ່ງໄປເອົາບັນຍາກາດຫາປາຕາມຫ້ວຍ ກິນເຂົ້ານອນນາຄັ້ງແລກ. ພີ່ລີຈະໄປກັນແຕ່ສາມຄົນເດີ້. ລະຫວ່າງທີ່ເດີນທາງມາ ພີ່ລີກໍໄດ້ມາເຫັນຮັງເຜິ້ງ ຮັງໃຫຍ່ໆ. ຕອນແລກຄິດວ່າຊິເອົາແລ້ວ ແຕ່ວ່າທ່ຽງບອກວ່າຍັງບໍ່ທັນເປັນຮັງ. ບາງເທື່ອມັນມາຢູ່ຊົ່ວຄາວຊື່ໆ ດຽວມັນກໍໄປ. ພີ່ລີຂໍເດີນທາງຕໍ່ກ່ອນເດີ້ ເພາະວ່າຕອນນີ້ມັນຊິແລງແລ້ວ. ເຂົ້າປ່ານອນນາຮອບນີ້ ພີ່ລີມີວິວງາມໆມາຝາກຄົນເບິ່ງໄດ້ເຫັນນຳເດີ້. ຕອນນີ້ສາມຄົນພີ່ລີກໍໄດ້ມາຮອດນາທ່ຽງເປັນທີ່ຮຽບຮ້ອຍແລ້ວເດີ້. ມາບ້ານທ່ຽງນີ້ຄ່ຳໄວໆ 6 ໂມງນີ້ມືດແລ້ວ. ແລະກະຄວາມຮູ້ສຶກທີ່ພີ່ລີໄດ້ມາຢູ່ບ້ານທ່ຽງ ກິນຫຍັງກະແຊບໄປເບິດ ບໍ່ວ່າຈະເປັນປູ ເປັນປາ ເປັນໜໍ່ໄມ້. ສຳພໍແລະທ່ຽງຈຶ່ງຢາກມາບ້ານ ຍ້ອນວ່າຄິດຮອດບັນຍາກາດແບບນີ້ນີ້ເອງ ແລະກະຄິດຮອດພໍ່ ຄິດຮອດແມ່ນຳ. ແລະຄັ້ງນີ້ນີ້ທ່ຽງບໍ່ໄດ້ມາບ້ານຄົນດຽວອີກ ຈະມີແອມກັບພີ່ລີມານຳ. ທ່ຽງກະຮູ້ສຶກດີໃຈໄປນຳພ້ອມ ແລະກະເປັນຄັ້ງແລກຂອງພີ່ລີອີກເດີ້ ທີ່ວ່າຈະໄດ້ມາກິນເຂົ້ານອນນາກັບທ່ຽງກັບແອມແບບນີ້. ຫາກທ່ຽງໄດ້ມາເຫັນຄລິບນີ້ ກະຝາກຄອມເມັນບອກແດ່ເດີ້ ວ່າຮູ້ສຶກຈັ່ງໃດທີ່ມີພີ່ລີກັບແອມມານຳ. ບັນຍາກາດແບບນີ້ບອກເລີຍວ່າດົນໆໄດ້ມີ ບາງເທື່ອອາດຊິບໍ່ໄດ້ມີເລີຍສຳລັບພີ່ລີ. ແລະກະໂຄດດີທີ່ໄດ້ມາບ້ານທ່ຽງ ເຮັດໃຫ້ສາມຄົນພີ່ລີມີຄວາມສຳພັນທີ່ດີຕໍ່ກັນ ແລະຍັງໄດ້ເກັບຄວາມຊົງຈຳດີໆແບບນີ້ໄວ້ນຳອີກ. ຕອນນີ້ອາຫານຂອງພີ່ລີກະສຸກເປັນທີ່ຮຽບຮ້ອຍແລ້ວເດີ້. ມາກິນເຂົ້ານຳກັນ. ໃຜເບິ່ງພີ່ລີຢູ່ໃສກະຄອມເມັນບອກກັນແດ່. ມາຢູ່ບ້ານທ່ຽງພີ່ລີໄດ້ໃສ່ເສື້ອກັນໜາວຕະຫຼອດ ເພາະອາກາດຢູ່ບ້ານທ່ຽງນີ້ມັນເລີ່ມເຂົ້າໜ້າໜາວແລ້ວ. ແລະຫຼາຍຄົນກະຖາມມາວ່າຕອນນີ້ພີ່ລີມາບ້ານທ່ຽງຢູ່ບ້ານຫຍັງ? ພີ່ລີຢູ່ບ້ານກາງລ່ອງເດີ້ ເມືອງສົບເບົາ ແຂວງຫົວພັນ. ໃຜຢູ່ໃກ້ເຂດບ້ານທີ່ພີ່ລີຢູ່ມາຫຼິ້ນນຳໄດ້ ເພາະວ່າວັນທີ 30 ພີ່ລີກຽມເດີນທາງແລ້ວ. ຖາມຄວາມຮູ້ສຶກແດ່ທ່ຽງ ເປັນຈັ່ງໃດມາກິນເຂົ້າແບບນີ້ສາມຄົນ? ຮູ້ສຶກແບບຄິດຮອດຕອນນັ້ນເລີຍນະ ແບບຕອນເຮົາພາໝູ່ມານະ ພາໝູ່ມາກິນເຂົ້າຊຸມແຊວແບບກາງນາ ຊິຄິດຮອດຕອນນັ້ນເລີຍ. ແລ້ວເຈົ້າເດ ຮູ້ສຶກຈັ່ງໃດ? ສຳລັບຂ້ອຍວ່າຮູ້ສຶກດີເນາະ ແບບຕັ້ງແຕ່ເຮົາຮູ້ຈັກກັນມາກະເປັນຄັ້ງແລກທີ່ແບບເຮົາໄດ້ມາກິນແບບນີ້ເນາະ ແລ້ວກະໄດ້ແບບມາເຈີບັນຍາກາດແບບນີ້ເນາະ ແລ້ວກະເປັນຄັ້ງແລກຂອງແອມທີ່ແບບໄດ້ມາກິນເຂົ້າແບບນອກເຮືອນ ແລ້ວກະມາກິນເຂົ້າແບບຢູ່ໄຮ່ຢູ່ສວນແບບກາງຄືນແບບນີ້ ດີໃຈ. ຮູ້ສຶກຈັ່ງໃດມື້ນີ້? ຮະ? ຮູ້ສຶກຈັ່ງໃດ? ຄວາມຮູ້ສຶກຂ້ອຍຫວາ? ໂອ້ ກະຄັກແຫຼະເນາະ ໄດ້ແບບມາປືດຫູປືດຕາຊີ້ນະ ມາກັບຊຸມເຈົ້າ ທັງໆທີ່ຢູ່ໃນເມືອງແທ້ໆກະຍັງມາແບບຊີ້. ແລ້ວກະອີກຢ່າງ ຢູ່ໃນເມືອງຫຼາຍກະບໍ່ຢາກຄັກ ແລ້ວກະຂໍເກັບຄລິບນີ້ໄວ້ເປັນຄວາມຊົງຈຳ. ກິນໄປກິນມາເຂົ້າຈົນໝົດແອບເລີຍ ຍ້ອນວ່າໝົດມື້ນີ້ພີ່ລີສາມຄົນຍັງບໍ່ທັນໄດ້ກິນເຂົ້າຊ້ຳ. ພໍຖາມຄວາມຮູ້ສຶກຫຍັງກັນແລ້ວ ແລ້ວພີ່ລີກະກຽມທີ່ຈະກາງເຕັນນອນລະເດີ້. ເຕັນນີ້ແມ່ນທ່ຽງເອົາມາແຕ່ວຽງ ບໍ່ຈື່ຮ້ານໃດ ແຕ່ເໝາະກັບສະພາບຕອນນີ້ຂະໜາດ. ສຳລັບຄລິບນີ້ແລ້ວ ພີ່ລີຂໍຈົບຄລິບພຽງເທົ່ານີ້ກ່ອນ ໄວ້ເຈີກັນໃໝ່ຄລິບໜ້າ. ຂອບໃຈທີ່ເບິ່ງຄລິບພີ່ລີຈົນມາຮອດນີ້.